ໂທ້ ພີ່ນ້ອງເອີຍເນາະ. ເອົ້າ ເປີດພາບມາບັດນີ້. ສະບາຍດີເດີບ່າວເຈັບເດີ. ມາພໍ້ບ່າວເຈັບເພິ່ນ ພີ່ນ້ອງເນາະ. ບ່າວນົງກໍມານີ້ແຫຼະ ກັບບ່າວໂກ ນ້ອງອຳພອນນີ້ເນາະ. ມາຫານ້ອງອຳພອນ ແລ້ວກໍຊິເຂົ້າໄປບ້ານອາລິງໜ້ອຍໜຶ່ງ ພີ່ນ້ອງເນາະ. ນ້ອງເດີມບໍ່? ແມ່ນ ນີ້ແຫຼະເຄື່ອງໄປໃຫ້ເພິ່ນ ມາຖືຊ່ອຍນະ ຊ່ອຍບ່າວໂກ. ແລ້ວຮອດຫັ້ນອ້າຍກໍ ເຄື່ອງຜູ້ໃດນະ? ເຄື່ອງແມ່ພິມ. ແມ່ພິມບໍ່? ຊື້ໃນຮ້ານອ້າຍເດ້. ເພິ່ນຊື້ ອໍ ກໍເລີຍວ່າຊິເອົາເຄື່ອງນີ້ປະໃຫ້ບ່າວໂກຢູ່ຫັ້ນ ແລ້ວກໍອ້າຍກໍໄປລົກໄປເລີຍ. ກໍເລີຍວ່ານຶກວ່າ ໂອ້ ນ້ອງບອງເພິ່ນບໍ່ສະບາຍນະ ຊິໄປຢ້ຽມຢາມນ້ອງເພິ່ນ ແຕ່ບໍ່ໄດ້ຊື້ຫຍັງມາຝາກເພິ່ນນີ້ເນາະ. ອ່ະ ໄປ ພີ່ນ້ອງເນາະ ກາບທັກທາຍສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນພີ່ນ້ອງ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງຄືເກົ່າຄືເດີມ ພີ່ນ້ອງເອີຍເນາະ. ເພິ່ນກໍແຕ່ອັນນັ້ນເນາະ ແຕ່ເວັນແຕ່ວຽງ ພັກວຽກ ພັກວຽກໜ້ອຍໜຶ່ງ. ພັກວຽກແລ້ວ. ໂອ້ ມ່ວນເດ້ພີ່ນ້ອງເອີຍ. ບ່າວນົງແຕ່ກີ້ກໍຫຼິ້ນກັນ ມັກເດ້. ບ່າວບູນ ບ່າວນົງ ບູນ ບານ ເຕະ ກະຕໍ້ ມັກເບິດ ມັກໝົດ. ແຕ່ວ່ານຸກນີ້ກໍມັກ ແຕ່ວ່າບໍ່ຫັນຫຼິ້ນຫຼາຍ ບໍ່ກ້າຫຼິ້ນຫຼາຍ. ເພາະວ່າມັນ ເຮົາບໍ່ໄດ້ຕີເອົາເງິນ ແຕ່ວ່າເຮົາເສຍຄ່ານັ້ນອີກນະ. ເຮົາກໍເລີຍບໍ່ນັ້ນ ພີ່ນ້ອງເອີຍເນາະ. ບ່າວຕູນເດ້ ໄປໃສນີ້? ບ່າວຕູນ ນ້ອງລອຍ. ໄປຫານ້ອງລອຍບໍ່? ໂດຍ ໄປແລ້ວ ກັບອ້າຍພວງ. ໂດຍ. ຮອນໄດບໍ່ຖືໄປ? ຮອນໄດ. ແມ່ນແລ້ວ ຊື້ບານເດ້ ຊື້ວົງປະຕູ. ແມ່ນ. ເພາະເວົ້າກັນແລ້ວວານນີ້ ພີ່ນ້ອງເອີຍເນາະ. ແຕ່ບ່າວນົງກະຊິປະເຄື່ອງຢູ່ເຮືອນ ຖ້າວ່າບ່າວໂກຍັງຖ່າຍນ້ອງອຳພອນຍັງດົນແດ່ ຊິອອກໄປກ່ອນຫັ້ນນະ ຊິໄປປະເຄື່ອງຢູ່ເຮືອນນ້ອງເດີມ ແລ້ວກະຊິເຂົ້າໄປເລີຍ ລົງໄປເລີຍພຸ້ນນະ. ນ້ອງກໍວ່າຊິມາໄລຟ໌ສົດກັບນ້ອງເດີມ. ມື້ໃດ? ຈັກໜ້ອຍບໍ່? ຈັກໜ້ອຍ ແຕ່ວ່າ ຈັກໂມງ? ບໍ່ໄດ້ແລ້ວ ເລື່ອນລະ. ເອົາ ຊິໄລຟ໌ສົດຈັກໂມງ? ຕອນແລງ. ໂອ້ ແຕ່ວ່າເລື່ອນແລ້ວ. ມີວຽກໜ້ອຍໜຶ່ງ. ຄາວຽກບໍ່? ມື້ໜ້າຈັ່ງວ່າກັນ. ເດ ມາໄລຟ໌ສົດເຮືອນນ້ອງບອງກັບບ່າວຕູນ. ດຽວວ່າກັນ ອັນນີ້ຂຶ້ນກັບເຈົ້າພາບສອງຄົນ. ໄດ້ດອກບ່າວຕູນ ເພາະມື້ອື່ນນີ້ວັນເສົາເນາະ. ໂດຍ. ວັນທິດນີ້ອ້າຍກໍຊິໂທຫາທາງໝໍພອນເພິ່ນ ສາລະວັດ ເພາະມື້ຮືກະບ່າວຕູນ ຍໍເຮືອນ. ໂດຍ ແມ່ນ. ຍໍບ້ານໃໝ່ຈັ່ງນີ້ເນາະ ທີ່ກະກຽມໃຫ້ນ້ອງເພິ່ນ ບໍ່ໃຫ້ຊື້ຕອນຊື້ນີ້ ຈັກຊື້ຈັກລະບໍ່ ຈັ່ງໃດມາຮອດມື້ນັ້ນ ແລ່ນຫັ້ນແລ່ນນີ້ບໍ່ທັນເດ້. ຄືລາວບໍ່ຮູ້ນະ ມີແຕ່ໃຫ້ອ້າຍແນະນຳເພິ່ນ. ຫັ້ນແຫຼະ ຊິບອກນຳນ້ອງບອງນຳແດ່ນະ. ໂດຍ. ວ່າຢ້ານບ່າວຕູນລືມແດ່. ໄປບອກນຳນ້ອງບອງໃຫ້ນ້ອງຈົດລົດ ຖ້າບໍ່ຈື່ ຫຼືວ່າຄັນບໍ່ໄດ້ຈົດ ມີແຕ່ວ່າໂທຫາອ້າຍໂດຍຕົງເລີຍ. ເພາະວ່າເພິ່ນວ່າຊິເຮັດຄືທາງອ້າຍຫັ້ນນະ ເພິ່ນ. ອໍ ຊິສູດບໍ່? ກະສ່ຳວ່າສູດແລ້ວ ຍ້າຍທີ່ ຍ້າຍຖິ່ນ ຍ້າຍເຈົ້າພູມຊື່ໆ ເຈົ້າທີ່ຫຍັງແຫຼະ. ແຕ່ວ່າແນວ ຄັນວ່ານີ້ມັນບໍ່ແມ່ນເຮືອນຜູ້ເພິ່ນເດ້ ເພິ່ນວ່າ. ໂດຍ. ມັນບໍ່ແມ່ນເຮືອນທາງນ້ອງບອງບ່າວຕູນນະ ເພາະມັນເປັນເຂົາຊ່ວຍເຫຼືອ. ໂດຍ. ຖ້າເຮັດເຮືອນນີ້ກະທາງຊົນເຜົ່ານີ້ເຂົາກະຊິບໍ່ໄດ້ເດ້ ມັນບໍ່ຄັກນະ ມັນບໍ່ຄື ມັນເປັນການຊ່ວຍເຫຼືອ ຕົວນີ້ກໍຖືວ່າຊ່ວຍເຫຼືອ. ໂດຍ. ກໍເລີຍອ້າຍໃຫ້ເພິ່ນມອບ ເຮັດແບບອ້າຍເລີຍ ແບບນັ້ນເນາະ. ແບບອ້າຍນີ້ເປັນຜູ້ທີ່ນັ້ນໃຫ້ເພິ່ນນະ ຊ່ວຍເຫຼືອເລີຍນະ ແຕ່ເງິນນະຊິເຂົ້າທາງເພິ່ນ ແຕ່ວ່າອ້າຍກໍເປັນຜູ້ແນະນຳນະວ່າ ບັດຮອດມື້ນັ້ນຈຶ່ງຮຽບຮ້ອຍ ຈຶ່ງວ່າມອບໃຫ້ເພິ່ນ. ມີແຕ່ມື້ນີ້ກໍໃຫ້ອ້າຍແນະນຳນ້ອງບອງກ່ອນກໍໄດ້ໜ້ອຍໜຶ່ງ. ສ່ຳນ້ອງເຂົ້າໃຈໜ້ອຍໜຶ່ງ ແລ້ວກໍບໍ່ໃຫ້ລືມ ແລ້ວກໍຮອດມື້ກໍບອກອີກ. ເພາະວ່າເອົາແນວນີ້ມາເນາະ ໃຫ້ໄປແຕ່ເຊົ້າເພິ່ນຫັ້ນນະ ສອງຄົນເພິ່ນໄປແຕ່ເຊົ້າແຫຼະ ໄປ ໂດຍ ນັ້ນເນາະ ມີແຕ່ບອກເພິ່ນໄປແຕ່ເຊົ້າ ເສຍເຮົາກໍໄປຍໍເສື້ອຍໍຊ່ອຍ ມີແຕ່ບອກແຕ່ງຫັ້ນແຕ່ງນີ້ແບບນັ້ນແບບນີ້ນະ ຕາມຄວາມເຊື່ອພີ່ນ້ອງເນາະ. ເຮັດ ບໍ່ເຮັດກໍໄດ້ ບໍ່ກໍໄດ້ພີ່ນ້ອງເນາະ ແລ້ວແຕ່ນະ. ແຕ່ບໍ່ຕູນ ມາແລ້ວ ໃສ ເຊັນຫາເຈົ້າບໍ່? ໂດຍ. ກໍເຈົ້າຊິກັບກ່ອນກໍໄດ້. ໂດຍ. ເບິ່ງເອີ້ນນ້ອງບອງ ນ້ອງບອງ ນ້ອງບອງ ໃຫ້ນ້ອງ ໂດຍ ສະບາຍດີເດີ. ເຮັດຫຍັງ? ກິນເຂົ້າບໍ່? ກິນແລ້ວ. ຫຶ? ກິນແລ້ວ. ຕົວກິນເຂົ້າກິນນ້ຳ ລົບກວນນ້ອງເພິ່ນ. ເອົາ ລາວກິນແລ້ວຕອນນ້ອງໄປຖ່າຍ ໄປມອບເງິນ. ໂອ້ ມອບເງິນໃຫ້ນ້ອງເພິ່ນບໍ່? ຄັ້ງແລກເລີຍ ມອບເງິນໄລຟ໌ສົດ ບໍ່ເຄີຍໄດ້ ເງິນໄລຟ໌ສົດບໍ່? ໂດຍ ມາໂອນໃຫ້ນະ. ໂອ້ ໃຫ້ທາງບັນຊີ. ວ່າດົນແລ້ວບໍ່ໄດ້ໄປເອົາ. ໂອນໃນບັນຊີ. ໂດຍ ແຕ່ວ່າບໍ່ມີໃຜແຈ້ງໂອນນະ ລາວບໍ່ແຈ້ງອັນນັ້ນເດ້ ສະລິບໂອນ ເຮົາກໍເອົາເງິນບໍ່ໄດ້. ໂອ້ ພໍດີນ້ອງບອງບໍ່ຕູນໄລຟ໌ສົດຕໍ່ ແລ້ວກໍບອກວ່າ ບ່າວເຈັບບໍ່ສາມາດເອົາເງິນໄດ້ ເພາະວ່າ FC ບໍ່ໄດ້ທັກມາບອກຫັ້ນນະວ່າ ແບບສະລິບແມ່ນບໍ່? ໂດຍ. ສະລິບແຕ່ຕ່າງປະເທດພຸ້ນ. ໂດຍ ໄທ. ແຕ່ໄທບໍ່? ແຕ່ໄທກໍເອົາບໍ່ໄດ້ແລ້ວ ຄັນບໍ່ມີສະລິບ. ແມ່ນ. 100 ບາດ. 100 ບາດ. ໂດຍ. 100 ບາດບໍ່? ໂດຍ. ຄົນລະ 100. ຄົນລະ 100 ຮ້ອຍໜຶ່ງ 60 ພັນເນາະ. ໂດຍ. ກໍດີແຫຼະ. ສະບາຍດີເດີ. ໂດຍ ສະບາຍດີນ້ອງບອງ. ຍິນຂ່າວບໍ່ສະບາຍ ເປັນຈັ່ງໃດ? ມາແຕ່ວັດແຕ່ວາ ຫຼືວ່າຢູ່ດີມີແຮງ ມື້ນີ້ຄືວ່າບໍ່ສະບາຍ? ມີແຕ່ວ່າຈັ່ງຊັ້ນເດີ. ໂອເຄ. ນ້ອງຊິອອກໄປກ່ອນ. ກະຊິຕາມໄປນຳຫຼັງ. ໂດຍ. ເດີນທາງປອດໄພຫັ້ນແຫຼະ. ມີແຕ່ບາງທີກະອ້າຍກໍຊິລົງໄປຖ້າທັນເດີ ແຕ່ບໍ່ຕ້ອງຖ້ານະ. ໜ້າຊິບໍ່ທັນແຫຼະ. ກະເບິ່ງກ່ອນ ບາງທີກະອ້າຍກໍແມ່ນຊິໄດ້ ບາງທີບໍ່ໄດ້ຖ່າຍເດ້ນ້ອງເດີມ. ອໍ ກະເຮົາບໍ່ທັນຮູ້ນະ. ໂດຍ. ບາງທີໄດ້ຖ່າຍ ຫຼືບໍ່ໄດ້ຖ່າຍ ເພາະວ່າແລ້ວແຕ່ບ່າວໂກ ຖ້າວ່າບ່າວໂກຖ່າຍດົນ ອ້າຍກໍຊິບໍ່ໄດ້ຖ່າຍ ເພາະຟ້າວໄປເດ້. ໂດຍ. ເພາະວ່າຢູ່ກໍບໍ່ໄດ້ຖ່າຍຄລິບ ຄັນວ່າມັນດົນເດ້. ມີແຕ່ວ່າໃຫ້ອ້າຍລົງໄປກ່ອນ ອ້າຍນ້ອງບອງກໍລົງໄປກ່ອນ ແລ້ວກໍໄປປະເຄື່ອງ ແລ້ວກໍຖ່າຍ. ແລ້ວກໍປະເຄື່ອງຫຍັງເນາະ. ໃຫ້ເພິ່ນທຳຫຼັງເນາະ. ເພາະວ່າດົນ ດຽວຄ່ອຍໄປຢ້ຽມ. ແຕ່ວ່ານ້ອງເດີມ ບ່າວນົງກໍບໍ່ໄດ້ດົນ ດົນນະບໍ່ໄດ້ໄປ ແຕ່ພຸ້ນແຫຼະ ແຕ່ໄປກັບບ່າວຕຽງພຸ້ນແຫຼະພີ່ນ້ອງເອີຍ. ແຕ່ວ່າໄປກັບບ່າວຕຽງກໍບໍ່ໄດ້ຖ່າຍ. ບໍ່ໄດ້ຖ່າຍ ໄປຊື່ນະ. ເພາະວ່າໃຫ້ບ່າວຕຽງຖ່າຍ ໄດ້ໄປຢາມກໍ ອ້າຍຊິບໍ່ໄດ້ຖ່າຍ. ແຄ່ນີ້ລະບໍ່? ກັບກ່ອນ. ໂອເຄເນາະ ຢູ່ດີມີແຮງ. ກັບກ່ອນເດີ ນ້ອງບອງເດີ. ໂດຍ ເດີນທາງປອດໄພແຫຼະ. ໂດຍ. ບ່າວພົນຖ້າຢູ່ພຸ້ນພີ່ນ້ອງເອີຍ. ໂດຍ. ຈັກໜ້ອຍເພິ່ນກໍຄ້ອງອີກ. ດຽວເຈີກັນເດີ ຄັນໄດ້ໄປເດີ. ໂດຍ ແຕ່ຄັນວ່າກັບກໍຄືກັບເລີຍນະ. ໂດຍ ຖ້າຄ່ຳແລ້ວກໍກັບໂລດ ຄ່ຳໆ ໂອເຄ. ບອກມີແຕ່ມື້ອື່ນພຸ້ນແຫຼະ. ແມ່ນຫຍັງ? ຮະ? ຄືວ່າໄປເລີຍເປັດ ແນວໃດວ່າຊິເທນີ້? ບໍ່ຮູ້. ດົນເດ້ພີ່ນ້ອງເອີຍ ບ່າວນົງບໍ່ໄດ້ມາເຮືອນນ້ອງບອງໃນຮອບຫຼາຍ ແຕ່ມື້ວັນທີ 27 ແມ່ນບໍ່? ນ້ອງບໍ່ຈື່ແລ້ວ. ອ້າວ ບຸນຫັ້ນເດ້ ກະດົນເຕີບ. ແມ່ນລະ. ແຕ່ມື້ບຸນພຸ້ນແຫຼະ ມາຢ້ຽມຢາມນ້ອງເພິ່ນ. ເປັນຈັ່ງໃດຕູ້ ໃສ່ຄັກບໍ່? ຄັກ. ຄັກບໍ່? ໂດຍ. ແຮງດີ. ບົນນີ້ອົດສາວຕັດເຄື່ອງ ຕາກເຄື່ອງ. ໂດຍ. ສະມາເຮັດໜ້ອຍແທ້. ຂຳເອົາໃຫ້ພີ່ນ້ອງເອີຍ ໂອ້ຍ ຊື້ເຫຼັກມາກໍໄດ້ ອ້າຍຈອດໃຫ້ ຍິນບໍ່? ເຮັດດີໆຊະ. ມີຂາຍຢູ່ບໍ່? ໂຕຂາຍກໍມີ ຫັ້ນຢູ່ຮ້ານນີ້ນີ້ ຮ້ານສາວເນດ ຮູ້ຈັກບໍ່ສາວເນດ? ຮູ້. ວິດເຮືອນອ້າຍຫັ້ນແຫຼະ ໄປຊື້ເດີ. ໂດຍ. ບໍ່ແພງດອກ ແສນປາຍ ດີກວ່າໂຕນີ້ ຍິນບໍ່? ເຈົ້າກໍລົ້ມ ຍິນບໍ່? ຫັ້ນ ຄ້ຳເດ້ພີ່ນ້ອງ ເອົາຫີນ ຄ້ຳກ້ອນຫີນ. ເອົາໂຕນັ້ນ ມັນມີສອງຊັ້ນ ເຈົ້າບໍ່? ມັນມີສອງອັນນີ້ ເອົາຕາກສະບາຍ ມີຂໍ້ເກາະອີກ ຮຽບຮ້ອຍ ເຈົ້າບໍ່? ໂດຍ. ມີແຕ່ເຮົາເອົາໂຕນີ້ຊື່ມາເກາະໃສ່ຫັ້ນ ສະບາຍກວ່າ ເປັນໄງເນາະ ດີກວ່າຊິໄປ ນີ້ ມັນມື່ນເດ້ ເຂົ້າໃຈບໍ່? ໂດຍ. ໃສ່ນີ້ເນາະ ເພິ່ນໃສ່ ສະດວກສະບາຍແລ້ວບາດນີ້ ນ້ອງບອງ ຫ້ອງນ້ຳຮຽບຮ້ອຍ. ພໍ່ແມ່ໄປໃສໝົດ? ພໍ່ຢູ່ເຮືອນຄົວກິນເຂົ້າ. ກິນເຂົ້າກິນນ້ຳແລ້ວເດ້? ໂດຍ ຫາກໍກິນແລ້ວ. 1 ໂມງເນາະ 1 ໂມງເລີຍເດ້ ພີ່ນ້ອງເອີຍ ຄາວດຽວແທ້ ມາກັບບ່າວໂກນີ້ແຫຼະ. ຕອນນີ້ອ້າຍໂກເພິ່ນໄປໃສ? ເຮືອນນ້ອງອຳພອນ. ແມ່ນຫຍັງຍິ້ມ? ຄືຍິ້ມເລີຍ. ຍິ້ມ ບ່າວໂກຫັ້ນແຫຼະ ຖ້າຫຍັງ ວ່າຊິລົງໄປ ມື້ນີ້ບໍ່ໄດ້ລົງເນາະ. ໂດຍ. ບໍ່ສະບາຍ. ໂດຍ. ໄປ ຈະໄປໄກບໍ່ໄດ້ ຈະໄປຂີ່ລົດໃຫຍ່ນີ້ຄັກ ມື້ນັ້ນລົດຈັກບໍ່? ໂດຍ. ເພາະວ່າຕາກແດດອີກ ພີ່ນ້ອງເອີຍເນາະ ແລ້ວກະຂີ່ກັບໄປກັບມາມັນຄ່ຳແລ້ວບັດນີ້ ອາກາດມັນກະເຢັນ. ເປັນໄຂ້ຫວັດບໍ່ ຫຼືວ່າໄຂ້ຫຍັງ? ເຈັບທ້ອງບໍ່? ເຈັບທ້ອງ. ຄືວ່າໄຂ້ຫວັດ ຄັນວ່າເທນີ້ກໍບໍ່ໄດ້ພີ່ນ້ອງ ຕ້ອງເປັດໄລ່ເລີຍແລ້ວຊັ້ນ ກໍເອົາ ຊາຍຍັງສ່ຳນີ້. ໂດຍ. ພໍດີມີພີ່ນ້ອງເພິ່ນຂໍ ຂໍ. ໂດຍ. ປະກັນ ມັນກໍຖິ້ມຊື່ເນາະ. ໄປໃສບໍ່? ຍ່າງໄປໃສເນາະ? ປົບບໍ່ໂກແລ້ວບໍ່? ໄປໃສ? ແລ້ວແລ້ວ ແລ້ວແລ້ວກໍໜີໂລດ. ເຮັດຫຍັງເນາະ? ເພິ່ນໄປເຮືອນພີ່ນ້ອງເພິ່ນ. ໄປວຽກບໍ່? ບໍ່ຕູນເຂົ້າມາບໍ່? ຊິເຂົ້າມາຢູ່ຕອນເຊົ້ານີ້. ກະກຽມແລ້ວບໍ່ ເຄື່ອງຂອງ? ເຄື່ອງອີຫຍັງ? ເອົາ ຍໍເຮືອນຍໍຊານເດ້ຈັ່ງໃດ? ໂອ້. ຫຼືວ່າເຮັດຕາມຮີດຄອງເຈົ້າບໍ່? ຈັ່ງໃດ? ເຫັນບໍ່ຕູນວ່າເຮັດຄືອ້າຍເຮັດຫັ້ນ ແບບນັ້ນບໍ່? ໄດ້ປຶກສາກັນແລ້ວບໍ່? ຫຶ? ຍັງບໍ່ທັນເວົ້າບໍ່? ໂດຍ. ບໍ່ຕູນຍັງບໍ່ທັນປຶກສາ. ແມ່ຕູນ ນ້ອງຖາມແມ່ຕູນວ່າຊິຍໍວັນຈັນ. ວັນຈັນຫັ້ນແຫຼະ ແຕ່ວ່າເຄື່ອງຂອງຫັ້ນນະ ເຮັດຄືທາງຮີດທາງນ້ອງບໍ່? ບໍ່ໄດ້ເວົ້າກັນບໍ່? ບໍ່. ຍັງບໍ່ທັນເວົ້າກັນ. ໂດຍ. ມີແຕ່ວ່າບໍ່ຕູນບອກແນວນັ້ນບໍ່? ໂດຍ. ເພາະວ່າມື້ນັ້ນເຈົ້າກໍໄປແຕ່ເຊົ້າຫັ້ນແຫຼະ ແລ້ວກໍຄັນວ່າຕູນບໍ່ທວງບໍ່ທັນ ບາງທີເຈົ້າຈື່ ເຫັນບໍ່? ບາງທີບໍ່ຕູນເພິ່ນກໍຄາວຽກຫຼາຍເດ້ ບັດນີ້ເຈົ້າບໍ່ ຖ້າເຈົ້າໄປແຕ່ເຊົ້າ ເຈົ້າກໍເອົາກ່ອນ ຕົ້ນກ້ວຍ ເຂົ້າໃຈບໍ່? ຄືຊິເຮັດເຮືອນນີ້ເດ້. ຕົ້ນກ້ວຍ ແລ້ວກໍ ອ້ອຍ ອ້ອຍ ແລ້ວກໍໃບຄູນອີຫຍັງລະ ໄມ້ຍໍ ເຈົ້າບໍ່ ໄມ້ຍໍ ໄປຊື້ອັນນັ້ນໃສ່. ຊື້ໃສ່ ເຫັນບໍ່? ມື້ອື່ນຫັ້ນແຫຼະ ກະກຽມ ວັນທິດ ວັນທິດຢ້ານເຈົ້າບໍ່ທັນອີກ ກໍຍາກອີກ. ທັນຢູ່ບໍ່ວັນທິດ? ຊິເຂົ້າໄປຕະຫຼາດທ່າແຕງ ວັນທິດ ທັນ. ໄປຊື້ໃສ່ ຄັນບໍ່ທັນກໍອ້າຍຊິຊື້ມາໃຫ້ ແຕ່ວ່າຖ້າທັນເດ້ ເພາະວ່າຊິເອົາໝໍພອນເດ້ ເພິ່ນວ່າໃຫ້ເອົາໝໍພອນອີກ ຍ້າຍຖິ່ນ ຍ້າຍພູມນະ ເຂົ້າໃຈບໍ່? ບໍ່. ເພາະວ່ານ້ອງບໍ່ຮູ້ ພີ່ນ້ອງເອີຍເນາະ ນ້ອງບໍ່ຮູ້ ເພາະເພິ່ນວ່າເພິ່ນບໍ່ໄດ້ຖືສາສະໜາພຸດເດ້ ແຕ່ວ່າ FC ວ່າ ອ້າວ ບໍ່ຖືສາສະໜາພຸດ ເຂົ້າວັດໄດ້ບໍ່? ບໍ່ເປັນຫຍັງ ໄປເຮັດບຸນເນາະ. ຄືເຮືອນນ້ອງມື້ນັ້ນກໍ ຝ້າຍຂາວທີ່ມັດນ້ອງກໍເອົາມາແຕ່ວັດ. ກໍຕອນນັ້ນຫັ້ນແຫຼະ ແຕ່ວ່າຝ້າຍຂາວຕົວນີ້ເຮົາກໍຊື້ຢູ່ຮ້ານເອົາກໍໄດ້ ເຈົ້າບໍ່? ເຮົາກໍຊື້ຝ້າຍມົງຄຸນ ຮູ້ຈັກບໍ່ຝ້າຍມົງຄຸນ? ຈັກ. ຈັກບໍ່? ຈັກ. ຕົວເປັນກໍອັນເດ້ ຝ້າຍມົງຄຸນຕົວນີ້ ເຈົ້າບໍ່? ຕົວເປັນກໍໃຫຍ່ໆຫັ້ນເດ້. ໂດຍ. ຕົວມົນໆ ຕົວນັ້ນຝ້າຍມົງຄຸນເດີ ຊື້ກໍໜຶ່ງ. ຝ້າຍແຕ່ອາຈານມົງຄຸນບໍ່? ບໍ່ ຝ້າຍ ຄືວ່າຝ້າຍກໍ ອັນນັ້ນຄືວ່າຝ້າຍມົງຄຸນ ເຂົ້າໃຈບໍ່? ໂອ້. ຕົວເປັນກໍອັນເດ້ ເຫັນບໍ່? ຕົວນັ້ນກໍໜຶ່ງ ເຂົ້າໃຈບໍ່? ໂດຍ. ຈະຊື້ແລ້ວກໍຝ້າຍໂຕຂາວໆຫັ້ນເດ້ ຂາວໆຫັ້ນ ຝ້າຍຂາວ ຝ້າຍມັດນະ ໃຫຍ່ໆນີ້ ເປັນມັດ ເຈົ້າບໍ່ນີ້? ໂດຍ. ສ່ຳແຂນນີ້ແຫຼະ ແລ້ວກໍກໍໜຶ່ງ ເຈົ້າບໍ່? ໂດຍ. ແລ້ວກໍໄຊອັນໜຶ່ງ ແລ້ວກໍການນັ້ນກໍກ້ວຍ ຄືເຈົ້າໃສ່ຫັ້ນແຫຼະ ກ້ວຍອ້ອຍຫັ້ນແຫຼະ. ເກັບ ຈົນວ່າກະກຽມໄວ້ແຕ່ມື້ວັນທິດ ຍິນບໍ່? ມື້ວັນຈັນຫັ້ນ ມັນຊິຢ້ານຈະບໍ່ທັນ. ໂດຍ. ແມ່ນບໍ່? ວັນຈັນບໍ່ທັນເດ້ ວັນຈັນ ເພາະວັນຈັນກໍປະມານ 6 ໂມງເນາະ ທາງຊິຍໍແຫຼະ ແຕ່ 6 ໂມງ ແຕ່ວ່າທາງອ້າຍແດງມາກໍປະມານ 7-8 ໂມງແຫຼະ ແຕ່ວ່າເຮົາກໍ ມື້ນັ້ນແນວ ບາງທີກໍແນວໃຫ້ເຮົາຫາຄົນຫັ້ນນະ ພີ່ນ້ອງເນາະ ຫາຄົນ ແລ້ວກໍບາງທີນ້ອງເພິ່ນກໍຊິກະກຽມຊື້ຂອງຢູ່ຂອງກິນນັ້ນເດ້. ໂດຍ. ມັນກໍຊິເຮັດຢູ່ເຮັດກິນ ມັນກໍສັບສົນນະ ຊິລືມເດ້ພີ່ນ້ອງ ບ່າວນົງຍັງລືມເດ້ ຍໍເຮືອນບ່າວນົງ ລືມນັ້ນລືມນີ້ຫັ້ນນະ ເພາະອ້າຍກໍບໍ່ໄດ້ຊື້ມື້ນັ້ນນັ້ນແຫຼະ ເຈົ້າບໍ່? ມື້ວັນທິດບໍ່ໄດ້ຊື້ຄືແນວນັ້ນນະ ຄືມື້ນີ້ເຮົາຕ້ອງກະກຽມກ່ອນຫັ້ນນະ ມື້ອື່ນເຮົາກະມີແຕ່ຈັບໄປໂລດ ສະບາຍ. ມີແຕ່ໄປຊື້ນັ້ນ ຢ້ານບ່າວຕູນເພິ່ນຊິລືມ ອ້າຍກໍບອກແລ້ວບ່າວຕູນ ຍັງບ່າວຕູນຊິລືມ ບອກແລ້ວ ແຕ່ວ່າໄອ້ຕູນຫັ້ນເປັນຄົນຂີ້ລືມ. ລາວຊິລືມດຸຫັ້ນນະ ເພາະວ່າມັນວຽກຫຼາຍເດ້ ເພິ່ນກໍຊິລືມຫັ້ນນະ ເລີຍມາບອກນ້ອງບອງຕໍ່ອີກ ພີ່ນ້ອງເອີຍເນາະ. ກະກຽມວັນຈັນນັ້ນແຫຼະ ແຕ່ມັນກະກຽມວັນທິດກ່ອນ ຊື້ຕົວນັ້ນຕົວນີ້ ແລ້ວກະຖ້າວ່າຈະໄປໄດ້ ຍິນບໍ່? ຫຼືອ້າຍຈະໄປໄດ້ ໄປເອົານັ້ນ ອ້າຍນະ ອ້າຍເດ້ ໄປແລ້ວ ໄປໃສ? ຢູ່ ຢູ່ວັດ? ຢູ່ກອງ 1018. ເປັນທະຫານບໍ່? ໂດຍ. ໂອ້ ສາມສີ່ມື້ແລ້ວເດ້. ໄປເປັນທະຫານແລ້ວ? ໂດຍ. ຊ່ວງນີ້ກໍງຽບເຫງົາ ເພາະແບບວ່າຕອນທີ່ອ້າຍຍັງຢູ່ເຮືອນກໍມີແບບຫຼານແດ່ມາຫຼິ້ນໃນເຮືອນນັ້ນແຫຼະ ມາຫຼິ້ນມານອນນຳ. ຊ່ວງນີ້ງຽບ. ພໍດອກເນາະ ຄືບໍ່ຍິນຫຍັງແມ່ນບໍ່? ຄ່ຳມາກໍງຽບເລີຍ ເພາະວ່າພໍ່ແມ່ກໍມີແຕ່ວ່າກິນເຂົ້າແລ້ວກໍນອນ. ໂອ້ ລາວໄປເປັນລາຊະການພີ່ ໄປເປັນທະຫານ. ໂດຍ. ທະຫານອາຊີບບໍ່ ຫຼືວ່າຍັງ ເອີ້ນວ່າ ຍັງໄປຮຽນພັນທະ? ຍັງພັນທະເນາະ. ໂດຍ. ໄປຮຽນກໍຍັງພັນທະຢູ່. ພັນທະຈັກປີ? 3. 3 ປີ. ໂດຍ. ຈັ່ງອາຊີບແມ່ນບໍ່? ໄປຮຽນຢູ່ໃສນີ້? ກອງ 1018 502 ນີ້ເດ້. 502. ປ້າໂທ້ ກາຍດີເຈືອງຫັ້ນແມ່ນບໍ່? ຢູ່ດີເຈືອງຫັ້ນແຫຼະ ຄືນທຽບບ້ານບໍ່ໂກ ໃກ້ບ້ານອ້າຍໂກ. ໃກ້ບ້ານບໍ່ໂກຫັ້ນແຫຼະ ຢູ່ຫັ້ນແຫຼະ ກອງ 1018 ພີ່ນ້ອງເນາະ. ເຫງົາແລ້ວບາດນີ້ ບໍ່ມີຜູ້ຊາຍຢູ່ເຮືອນ ມີແຕ່ພໍ່ເນາະ. ໂດຍ. ມີແຕ່ພໍ່ກໍແມ່ນ ນ້ອງເອີຍ. ດີແລ້ວລາວໄປເປັນທະຫານໄປເນາະ ຮັບໃຊ້ຊາດພີ່ນ້ອງເອີຍ. ເງິນດຳຄຳເດືອນ ກໍພໍໄດ້ເກັບຊື້ເຂົ້າຊື້ນ້ຳເນາະ. ໂດຍ. ຫຼາຍປີເຕີບແລ້ວຢູ່ ຄັນບໍ່ໄດ້ຍ້າຍໄປໃສກໍແຄ່ແນ່ພີ່ນ້ອງເນາະ ຢູ່ກອງ 1018 ເລີຍເນາະ. ໂດຍ. ຮຽນຈົບແລ້ວກໍຢ້ານຍ້າຍໄປຫັ້ນໄປນີ້ກໍອຸກໄປເດ້. ບາງທີກໍຍັງຍ້າຍ. ຍັງຍ້າຍຢູ່ບໍ່ນີ້? ບາງທີ. ກໍຫັ້ນແຫຼະ ເພາະວ່າເຂົາໄປຮຽນນີ້ ຮຽນຢູ່ຫັ້ນພີ່ນ້ອງເນາະ ແຕ່ວ່າບັດເຂົາຊິຈັດສັນບັດນີ້ ກັບ ເຈົ້າບໍ່? ກັບຫຼານທີ່ເຄີຍມານອນນຳກໍເປັນທະຫານຄືກັນ ແຕ່ວ່າ ເປັນໝົດ. ໂດຍ ແຕ່ວ່າເພິ່ນເປັນຢູ່ເຊກອງ ທະຫານທ້ອງຖິ່ນ. ທະຫານທ້ອງຖິ່ນ ເພິ່ນເປັນອາຊີບເລີຍຕິ? ຍັງ ໄປຮຽນຄືກັນ. ພັນທະຄືກັນ ແຕ່ວ່າຮຽນຕ່າງ. ຮຽນຢູ່ໃສອີກ? ເພິ່ນຮຽນຢູ່ເຊກອງ. ຢູ່ເຊນ້ອຍນີ້? ໂດຍ. ຫຼືວ່າຮຽນຢູ່ ເຊກອງຫຼວງ. ໂອ້ ແກ້ງຫຼວງນີ້. ແກ້ງຫຼວງ. ຮຽນຢູ່ແກ້ງຫຼວງ ຮຽນໂຮງຮຽນນາຍສິບ. ແຕ່ວ່ານ້ອງພັນສີຢູ່ກອງ 1018 ພີ້ເນາະ. ໂດຍ. ດີແລ້ວ ພີ່ນ້ອງເອີຍເນາະ ໄດ້ເປັນຫົວໜ້າຫົວຕາແລ້ວບັດນີ້ ມານີ້ ຕ້ອງເຮັດອັນນີ້ແລ້ວບັດເນາະ ພີ່ນ້ອງເອີຍ ມີແຕ່ຜູ້ຍິງເດ້ຢູ່ເຮືອນບາດນີ້ ບັດເຮັດວຽກເຮັດງານນີ້ ນ້ອງບອງອີກແລ້ວບາດນີ້ ລຸຍເຕັມທີ່. ປີກາຍນີ້ກໍແບບວ່າມີຫຍັງ ມີອ້າຍຢູ່ແບບໄປສວນກໍໄປຂໍລົດພີ່ນ້ອງ ແລ້ວກໍມີຫຍັງ ຄົນຂັບ ອ້າຍຢູ່ໄດ້ຂັບ. ບັດປີນີ້ບໍ່ມີໃຜຂັບ. ປີນີ້ບໍ່ມີ. ເບົາຕູນນະບັດນີ້ ປ້າ ເບົາຕູນນີ້ບໍ່ຈັກຊິຂັບລົດໄປສວນບັດນີ້ເນາະ ບໍ່ຈັກຊິໄປຖ່າຍຄລິບແລ້ວບັດນີ້. ຍາກເດ້ ຜູ້ຊາຍບໍ່ມີນີ້ເນາະ. ແມ່ນ ຍາກ. ກໍແມ່ນຢູ່ ໄດ້ເຂົ້າລາຊະການພີ້ເນາະ ແຕ່ວ່າບັດນີ້ບໍ່ມີຄົນເຮັດວຽກອີກບາດນີ້ ແມ່ນບໍ່? ໂດຍ. ບໍ່ມີຄົນຂັບລົດຫັ້ນນະພີ່ນ້ອງ ແບບຊິໃສ່ປຸຍບໍ່ ຫຼືວ່າຊິສີດຢາຂ້າຫຍ້າບໍ່ ແມ່ນບໍ່? ໂດຍ. ມີແຕ່ນ້ອງບອງໝົດແລ້ວບາດນີ້ ຈ້າງເອົາເວີຍ ໄປຖ່າຍຄລິບ ໄດ້ເງິນຕົວນັ້ນ ຈ້າງເຂົາ ແມ່ນບໍ່? ເກັບເອົາແຕ່ນ້ອຍໆນັ້ນແຫຼະ ບໍ່ນັ້ນເຈົ້າບໍ່ໄດ້ເດ້ບັດນີ້ ເປັນຜູ້ຍິງນີ້ ອາຍຸກໍ 19 ປີ ສີດຢາຫຼາຍບໍ່ໄດ້ເດ້ ເຂົ້າ 20 ປີນີ້ແມ່ນບໍ່? ໂດຍ. 20 ປີ ບັດນີ້ເຈົ້າສີດຢາຫຼາຍບໍ່ໄດ້ເດ້ ຜູ້ຍິງຈັກໜ່ອຍບໍ່ໄດ້ລູກເດ້ເຂົາ ມັນຄືວ່າເຮົາສີດຢາຫຼາຍ ເຂົ້າໃຈບໍ່? ໂດຍ. ມັນອັນຕະລາຍເດ້ຜູ້ຍິງ ເອົາຜົວບໍ່ໄດ້ລູກ ເອົາແຫຼະ ພີ່ນ້ອງເອີຍເນາະ ອັນຕະລາຍເດ້ ຜູ້ຢູ່ກໍສູ້ຕໍ່ແລ້ວບາດນີ້ ຄືເກົ່າເຫັນເນາະ ນ້ອງບອງ ສູ້ຊີວິດຄືເກົ່າ ບໍ່ມີດອກເນາະຄົນເຮົາ ຢູ່ໃສຢູ່ໃສຄືກັນໝົດຫັ້ນແຫຼະ ສູ້ຄືກັນໝົດ ເຮັດວຽກໝົດຄືເກົ່າ. ບໍ່ມີດອກມື້ສະໜຸກ ນີ້ໄດ້ເຮືອນກໍຖືວ່າໄດ້ບ່ອນຢູ່ພັກອາໄສພີ້ເນາະ ບ່ອນຢູ່ບ່ອນເຊົາແບບສະບາຍແດ່ໜ້ອຍໜຶ່ງຫັ້ນນະ ແຕ່ວ່າເລື່ອງເຮັດວຽກກໍຄືເກົ່າ ນ້ອງບອງ ບໍ່ໄດ້ປະລະເລີງຄືເກົ່າ ເພາະຕ້ອງ ພໍ່ແມ່ກໍເຮັດບໍ່ໄດ້ເດ້ ຄືເອື້ອຍເພິ່ນກໍເຮັດບໍ່ໄດ້ ແມ່ນບໍ່? ໂດຍ. ນ້ອງບອງຄືເກົ່າ ແຕ່ນີ້ກໍແລ້ວເນາະ ເຂົາເຮັດໄວ ຈັ່ງຊັ້ນແຫຼະ ຕັ້ງອ້າຍຊິກັບກ່ອນ ມີແຕ່ວ່າ ຄືອ້າຍເວົ້າຫັ້ນແຫຼະເດີ ນີ້ ໂດຍ ຄັນບໍ່ຈື່ກໍຈົດໄວ້ ຍິນບໍ່? ໂດຍ. ເປັນຢູ່ບໍ່ຈົດ? ດຽວນ້ອງ ຄັນວ່ານ້ອງ ບໍ່ໄດ້ກໍໂທຫາ ຄັນວ່ານ້ອງບໍ່ຈື່ກໍຊິຖາມແມ່. ພໍຈື່ກໍຖາມ ຄັນບໍ່ຖາມກໍໂທຫາອ້າຍເດີ. ໂດຍ. ໂທຫາໂຕໃດແດ່ ໂຕໃດແດ່ນະ. ຄັນວ່າຢູ່ ຄັນວ່າມີຄົນໄປເອົາກໍດີແທ້ກໍໄປເອົານັ້ນ ພີ່ນ້ອງເນາະ. ຄິດວ່ານ້ອງວັນຊີເພິ່ນຢູ່ ຢາກໃຫ້ໄປເອົາແຜ່ນທອງ ໄປຝັງບ່ອນຕົ້ນກາງຫັ້ນ ເສົາກາງ ຢາກບໍ່ ແຜ່ນທອງແຜ່ນເງິນນຳອາຈານໄຊມົງຄຸນຫັ້ນ. ອ້າຍຕູນເດ້? ອ້າຍຕູນເຈົ້າແຫຼະ ຢ້ານເຈົ້າກໍບອກຕື່ມ ຍິນບໍ່? ອ້າຍຕູນຫັ້ນບອກອາຈານ ອ້າຍຕູນເພິ່ນບໍ່ໄປດອກ ຄືຢ່າງເມື່ອຄືນນີ້ ໄປຢູ່ ໄປແຊັດບອກຢູ່ໄປວັດ ມື້ອື່ນບໍ່? ໂດຍ ແຕ່ວ່າເພິ່ນວ່າບໍ່ໄປ. ກໍບໍ່ຍາກ ມື້ອື່ນກໍໄປບໍ່ຍາກ ດຽວອ້າຍຊິເຮັດໃຫ້ເດີ ໂຕນັ້ນກໍໄດ້ອີກກັນ ຊິພາເພິ່ນໄປກັບເຈົ້າເລີຍແຫຼະ ໄປວັດເລີຍ ຍິນບໍ່? ວັດໃສ? ອ້າຍຊິບອກເອງ ຢູ່ວັດນັ້ນແຫຼະ ໃຫ້ເພິ່ນໄປເຮັດນັ້ນນະ ເຮັດ ຢູ່ 33 ບໍ່? ຢູ່ນີ້ນີ້ນະ ຫ້ວຍຊາຍ. ຫ້ວຍຊາຍ. ເອົາໄປເຮັດ ເອົາແຜ່ນທອງໄປເຮັດ ຍິນບໍ່? ເດີ. ໂດຍ. ແຜ່ນທອງໄປເຮັດແລ້ວຈັ່ງໄປຝັງຢູ່ຫັ້ນ ໃຫ້ມັນຄ້ຳມັນຄູນ ພີ່ນ້ອງເອີຍເນາະ ຕາມຄວາມເຊື່ອນະ ຄັນບໍ່ເຮັດກໍໄດ້ ເຮັດກໍໄດ້ນະ. ໂດຍ. ກະເທີນເຮັດ ແລ້ວກໍເອົາເຮັດເຮືອນ ແມ່ນເຮັດຫຼາຍປີ ແມ່ນເຮັດຫຼາຍເທື່ອ. ກໍຍິນຢູ່ແບບຄ່າວໆນີ້ ເພາະວ່າຖ້າ ເຮົາບໍ່ຮູ້ເດ້. ແຜ່ນຫຍັງນະ? ໃສ? ແຜ່ນຄຳບໍ່? ແຜ່ນເງິນ ແຜ່ນທອງ ແຜ່ນເງິນ ແຜ່ນທອງ ເອົາແຜ່ນຄຳບໍ່ຕາຍ ແພງເດ້. ແຕ່ວ່າ ມັນມີກໍດີກັນ ຖ້າສົມມຸດວ່າເອົາແຕ່ວັດແລ້ວກໍມາຕິດຢູ່ເສົາເຮືອນບໍ່? ບໍ່ ຝັງເລີຍຢູ່ຕີນເສົາຫັ້ນແຫຼະ ປະເລີຍຫັ້ນແຫຼະບໍ່ ຝັງເລີຍຕີນເສົາກາງຫັ້ນເດ້ ມັນຄູນມັນຄ້ຳຫັ້ນນະ. ກໍແບບວ່າເຄີຍຍິນເຂົາລືຊາແນ່ ເຂົາບອກວ່າ ຖ້າສົມມຸດໄດ້ເອົາແຜ່ນເງິນແຜ່ນຄຳນີ້ ແບບເວົ້າຈາໃຫ້ດີ. ຢູ່ດີມີແຮງ. ຫັ້ນແຫຼະ ຄ້າຂາຍເດ້ ໄປລອງຈະເຮັດຄ້າຂາຍເລີຍແມ່ນບໍ່? ໂດຍ. ກໍຕາມຄວາມເຊື່ອພີ່ນ້ອງເນາະ ແລ້ວແຕ່ ຄັນເຮົາຂີ້ຄ້ານ ຊິເອົາແຜ່ນຫຍັງກໍຄືເກົ່າ ເຂົ້າໃຈບໍ່? ແຕ່ມັນກໍ ມັນມີແດ່ພີ່ນ້ອງເອີຍເນາະ. ຈັ່ງຊັ້ນແຫຼະເດີ. ໂດຍ. ໃຫ້ກັບກ່ອນ ມີຫຍັງກໍໂທຫາເດີ. ໂດຍ. ໂທຫາ ໂດຍ. ມີແຕ່ວ່າບ່າວນົງກະຊິລົງເມືອບ້ານກ່ອນພີ່ນ້ອງເນາະ ບາງທີກໍຊິໄດ້ແວະຫາທາງບ່າວຕູນ ບ່າວຕູນໄປແລ້ວ ໄປບ້ານນ້ອງລອຍ ໄປເຮັດນັ້ນແຫຼະ ຫ້ອງນ້ຳ ຈັກໄດ້ຈັກບໍ່ກໍ ໄປກໍສີ່ຄົນ ວ່າຊິບໍ່ແລ້ວເນາະ ສີ່ຄົນ. ອ້າຍວົງ. ອ້າຍວົງ ບ່າວຕູນ ບ່າວຊາຍ ບ່າວມິກ ບ່າວເຈັບຊິຕາມທາງຫຼັງກັບບ່າວພົນ. ໂດຍ. ຂີ່ລົດໃຫຍ່ໄປ ອີກສອງຄັນເນາະ ລົດໃຫຍ່ ບ່າວນົງຂີ່ລົດຈັກເອົາ ເພາະວ່າເຮົາບໍ່ຮູ້ວ່າເພິ່ນຊິເມືອເທົ່າໃດ ເຖິງບ່າວນົງກໍບໍ່ມັກຂີ່ລົດໃຫຍ່ນະພີ່ນ້ອງ ເມົາ ບໍ່ໄດ້ຂີ່ລົດໃຫຍ່ ເຮົາບໍ່ມີກໍຂີ່ລົດຈັກຫັ້ນຊະ ຂີ່ລົດໃຫຍ່ເມົາເນາະ. ໂດຍ. ລົດຈັກດີກວ່າພີ່ນ້ອງ ມັນກໍບໍ່ຮ້ອນປານໃດດອກ ແຕ່ນ້ອງບອງ ຄືເຮົາແລ່ນໄປແລ່ນມາຊິນັ້ນເດ້ ຜູ້ຍິງ ຈັ່ງຊັ້ນແຫຼະ. ໂດຍ. ໂດຍ ມາໃໝ່ ມີແຕ່ວ່າມື້ອື່ນມື້ຮືຈັ່ງວ່າກັນເດີ. ໂດຍ. ຕອນແລງບາງທີກໍນັ້ນກໍຊິອາດຊິໂທຫາ ຊິຊວນບ່າວຕູນເພິ່ນໄປເຮັດ ອ້າຍເຮັດໃຫ້ກໍມັນຄືຢູ່ ແຕ່ມັນບໍ່ຄັກປານໃດພີ່ນ້ອງ ຕ້ອງເອົາຄົນເອງນະໄປເຮັດເອງ ແຕ່ຊິເປັນຂອງເພິ່ນຫັ້ນນະ ເຈົ້າບໍ່? ໂດຍ. ມັນຈັ່ງຄັກພີ່ນ້ອງເອີຍເນາະ ຈັ່ງຊັ້ນແຫຼະ ກັບກ່ອນ. ໂດຍ. ປອດໄພເດີ. ໂດຍ ເຊົາໄວໆເດີ. ໂດຍ. ໂດຍ ຢູ່ດີມີແຮງພີ່ນ້ອງເອີຍເນາະ ໄປ. ໂອເຄ ພີ່ນ້ອງເອີຍເນາະ ບ່າວນົງກະຊິຈົບຄລິບພຽງເທົ່ານີ້ກ່ອນ ພໍ່ແມ່ພີ່ນ້ອງເນາະ. ມາຢ້ຽມຢາມນ້ອງບອງເພິ່ນ ເພິ່ນກະເຈັບທ້ອງຫັ້ນແຫຼະ ກໍອາດຈະເປັນໂລກຜູ້ຍິງເພິ່ນເນາະ. ຈັ່ງໃດກໍຊົງກໍເຊົາ ພີ່ນ້ອງເອີຍເນາະ ມີແຕ່ມາບອກແນະນຳນ້ອງເພິ່ນນຳແດ່ພີ່ນ້ອງເນາະ ທີ່ນັ້ນແຫຼະ ຊິເຮັດເປັນ ຊິຍໍເຮືອນຍໍຊານຫັ້ນແຫຼະພີ່ນ້ອງເນາະ ບອກແນະນຳນ້ອງເພິ່ນນຳຕື່ມເນາະ. ໂອເຄ ພີ່ນ້ອງເນາະ ຄລິບນີ້ບ່າວນົງກະຂໍຈົບພຽງເທົ່ານີ້ກ່ອນ ພໍ່ແມ່ພີ່ນ້ອງເນາະ. ຢູ່ດີມີແຮງໝົດສູ່ຄູ່ສູ່ຄົນເດີພີ່ນ້ອງເດີ ພົບກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເດີ ໄປ ບາຍບາຍ.